ໄປຈູດແຕ່ສະໄລ. ໂອ້ ເພິ່ນຫາກໍເມືອແຕ່ໄຮ່ເນາະພີ່ນ້ອງ. ບຶ້ນເຈົ້າຕັ້ງກິນກັນຍິງໄໝ? ລະບຶ້ນບໍ່? ລະວິນໄປຕັ້ງລະ ຍັງປືນໄດ໋. ພໍໄດ້ຊື້ເຂົ້າກິນເນາະ ເຮົາບໍ່ມີເຂົ້າກະບໍ່ມີນາຄືໝູ່. ມີນາ ເຮົາມີນາໄຄຢູ່ເນາະ. ມັນກໍໄດ້ແກ້ໄຂໄປໜ້ອຍໜຶ່ງແລ້ວເດ້. ບ້ານສະແລນເນາະພີ່ນ້ອງ ມື້ນີ້ເຮົາເດີນທາງມາຮອດບ້ານສະແລນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພົບກັບບ່າວສິດ ກັບຊ່ອງບ່າວສິດຄົນພາທ່ຽວ. ມື້ນີ້ບ່າວສິດພາພໍ່ແມ່ພີ່ນ້ອງມາບ້ານສະແລນ. ເອົາ ເຮົາຊິພາມາເບິ່ງວ່າພໍ່ແມ່ພີ່ນ້ອງຊ່ວງນີ້ເພິ່ນເຮັດຫຍັງເນາະ ປະຊາຊົນໃນບ້ານສະແລນ ເປັນຈັ່ງໃດກໍໄປຮັບຊົມຮັບເບິ່ງນຳກັນເລີຍ. ທາງນີ້ຜັດເຂົ້າ. ສະບາຍດີ. ຜັດເຂົ້າເນາະ. ເຮັດໂລດ ເຮັດໂລດ ບໍ່ຕ້ອງອາຍ ອ້າຍມາຖ່າຍເຈົ້າຕຳເຂົ້າຜັດເຂົ້າຊື່ໆ. ເພິ່ນອາຍເນາະພີ່ນ້ອງ. ສະບາຍດີແມ່. ມາຖ່າຍເບິ່ງເພິ່ນຜັດເຂົ້າຕຳເຂົ້ານີ້. ເພິ່ນອາຍຊ້ຳເນາະ. ພໍດີມາເຫັນເພິ່ນຜັດເຂົ້າ ກໍເລີຍວ່າຊິລົງມາຖ່າຍເນາະພີ່ນ້ອງ. ຫາກເພິ່ນອາຍ ເອົ້າ ບໍ່ເປັນຫຍັງ. ເຮົາກໍພໍໄດ້ເຫັນຄ່າວໆໜ້ອຍໜຶ່ງແລ້ວເນາະ ວ່າເພິ່ນກຳລັງຜັດເຂົ້າເຂດນີ້. ເຮືອນຊານບ້ານຊ່ອງເນາະພີ່ນ້ອງເນາະ. ເຮືອນຫຼັງນີ້ມຸງໂດຍຜ້າໄມ້ເຫ້ຍພີ່ນ້ອງ. ເຮືອນຫຼືເລົ້າເຂົ້າເນາະ ຄືຊິເປັນເຮືອນແຫຼະ. ພຸ້ນ ທາງພຸ້ນມີຕົ້ນໝາກພ້າວ ຕົ້ນໝາກມີ້ພ້ອມເຂດນີ້. ບ້ານສະແລນພີ່ນ້ອງເອີຍ. ເຮັດຫຍັງພໍ່ເຖົ້າ? ຕັກເຂົ້າບໍ່? ເຂົ້າຫຍັງນີ້? ເຂົ້າໄຮ່ບໍ່? ເຂົ້ານາ. ເຂົ້ານາ. ເຂົ້ານາແຊງບໍ່? ໂອ້ ໄດ້ຫຼາຍບໍ່? ໄດ້ຫຼາຍບໍ່ປີນີ້? ໂອ້ ຫຼາຍ. ມາພໍດີເຫັນເພິ່ນຕາກເຂົ້າເນາະພີ່ນ້ອງ. ຝົນບໍ່ໄດ້ຕົກບໍ່? ໂອ້ ແດດມື້ນີ້ ແດດເນາະ. ໂອ້ ໄດ້ຈັກເປົາປີນີ້? ຈັກແລ້ວ ຍັງບໍ່ໝົດກ່ຽວ. ໂອ້ ຍັງຢູ່ບໍ່? ຍັງ. ໂອ້ ສອງສາມມື້ນີ້ໝົດ. ຫາກໍໄດ້ເຄິ່ງໜຶ່ງເນາະ. ຈັກໄດ້ຈັກກະສອບ. ບໍ່ງາມນີ້ແຊງປີນີ້. ມັນເປັນເຫຼືອງໝົດລະ ໃບມັນນະ. ໃບເຂົ້າເຫຼືອງເນາະ. ເຂົ້າບໍ່ນີ້? ໂອ້ ແກ່ມາແຕ່ນາເລີຍ. ໂອ້ ເພິ່ນໃສ່ລົດຈັກແກ່ເຂົ້າມາເລີຍພີ່ນ້ອງ. ໄດ້ສີ່ເປົາ ເຂົ້ານາແຊງ. ໂອ້ ພໍດີເຮົາຢູ່ຖືກບ່ອນເນາະ ເພິ່ນຖືເຂົ້າມາ. ສາມ ຖືມານີ້ ລາວກໍປັ່ນບໍ່ ຫຼືຜາດເອົາ? ປັ່ນເອົາ ປັ່ນເອົາເນາະ. ປັ່ນແລ້ວກໍຕາກແບບນີ້ແຫຼະ ປັ່ນແລ້ວເພິ່ນກໍຊິຕາກແບບນີ້ແຫຼະພີ່ນ້ອງ. ອໍ ໝົດແລ້ວບໍ່ ຫຼືວ່າຍັງໄປເອົາອີກ? ເພິ່ນຍັງໄປເອົາອີກ. ໄກບໍ່ນານະ? ມາອີກຄັນເລີຍພີ່ນ້ອງ ຫຼາຍເດ້ເຂົ້າເພິ່ນນີ້. ເຂົ້ານາແຊງ. ຊ່ວງນີ້ເປັນຊ່ວງເກັບກ່ຽວເຂົ້າ ເຂົ້ານາເນາະພີ່ນ້ອງ ເຂົ້ານາແຊງ. ນີ້ເປັນເດືອນ 5 ເດືອນ 5 ຊິເຂົ້າເດືອນ 6 ແລ້ວກໍຊິໝົດລະ ເດືອນ 5 ນີ້ກະ ພວກເພິ່ນກໍເກັບກ່ຽວເຂົ້ານາແຊງ ເພາະວ່າຢ້ານຝົນຕົກເລີຍ ກຽມຊິປູກເຂົ້ານາປີອີກແລ້ວບັດນີ້. ຕາກເຂົ້າ ເຂົ້ານາແຊງເດ້ພີ່ນ້ອງ ຍາມນີ້ ໃນເປົາຍັງຫຼາຍ ເພິ່ນຍັງບໍ່ໄດ້ຕາກ. ສະບາຍດີ ບ້ານຊວນຍະ ບ້ານຊວນເຈົ້າເອີຍ. ເຂົ້າບໍ່ນີ້ ໃນເປົານີ້ ເຂົ້ານາແຊງໝົດເນາະ. ໂອ້ ພໍ່ເຖົ້າໄດ້ເຂົ້າຫຼາຍເດ້ປີນີ້. ບໍ່ຫຼາຍດອກ ຊ່ຳນີ້ບໍ່ຫຼາຍ. ບໍ່ຫຼາຍບໍ່? ບໍ່ຮອດ 10 ກະສອບ ບໍ່ຫຼາຍ. ບໍ່ຮອດ 10 ສອບໃຫຍ່ເດ້ນີ້ເດ້. ໃຫຍ່ຊ່ຳໃດອັນນັ້ນ. ພໍ່ເຖົ້າ ເພິ່ນກຳລັງຕາກເຂົ້າຢູ່ພີ່ນ້ອງ. ແຫ້ງແລ້ວບໍ່ໂຕນະ? ເບິ່ງມືດຄຶ້ມຄືຊິຕົກໄດ໋ມື້ນີ້. ແດດແຮງມື້ນີ້ ຈັກໜ້ອຍກໍຕົກແລ້ວ ຕອນແລງໆນີ້ຕົກແລ້ວ. ບ້ານນີ້ເພິ່ນເຮັດສອງອາຊີບເດ້ພີ່ນ້ອງເອີຍ. ຊ່ວງໜາວກໍເພິ່ນປູກກາເຟ ຫາເດັດເກັບກາເຟແລ້ວຊ່ວງນັ້ນ. ໃນເປົານະຕາກແລ້ວລະບໍ່ພໍ່ເຖົ້າ? ນັ້ນນະແລ້ວລະບໍ່? ຍັງ. ຍັງບໍ່? ຫາກໍຊິເກັບເຂົ້າບໍ່ນີ້ນະ? ຝົນກໍຕົກດຸຢູ່ບໍ່ແຖວນີ້? ນີ້ກໍເຂົ້າມາໃນໃຈກາງໝູ່ບ້ານເດ້ທ່ານຜູ້ຊົມເອີຍ. ຊ່ວງນີ້ພວກເພິ່ນກໍຢູ່ເຮືອນຢູ່ຊານ ເຮືອນຊານບ້ານຊ່ອງຂອງພີ່ນ້ອງເພິ່ນ ຍັງມີທັງຫຼັງເກົ່າຫຼັງໃໝ່ພີ່ນ້ອງ. ມຸມນີ້ກໍເຮືອນຄົນເດ້ພີ່ນ້ອງເອີຍ ມຸງດ້ວຍຜ້າ ມຸງດ້ວຍໄມ້ໄຜ່ ຈັກສານ ແລ້ວກໍເອົາມາມຸງ. ທາງນັ້ນແມ່ນຫຍັງ ທາງນັ້ນ ໂອ້ ເປົາເຂົ້າ ເຮືອນ ໄປທາງໃດກໍເຫັນແຕ່ເປົາເຂົ້າຊ່ວງນີ້. ເຂົ້າບໍ່? ມັນມາແຕ່ເອົາເຂົ້ານະ. ສະບາຍດີ. ໂອ້ ເຮືອນຫຼັງອື່ນເຂົາຕາກເຂົ້າ ເຮືອນເຈົ້າຕາກຢາງບົງເນາະ. ຄັກໆ ໂລເທົ່າໃດລະຢາງບົງນີ້? 6,000 ດົງ. 6,000 ດົງບໍ? ໂອ້ ເອົາໄປຂາຍໃຫ້ຫວຽດບໍ່ ຫຼືວ່າຫວຽດມາຮັບເອົາເອງ? ຮັບນີ້ແຫຼະ. ຫວຽດມາເອົາຮອດເຮືອນເນາະ. ໂລ 6,000 ດົງ. ໂອ້ ຄັກໆໆ. ໝູ່ບໍ່ມີ ໝູ່ມີເຂົ້າ ເຮົາມີຢາງບົງເນາະ. ດີກວ່າເຮົາບໍ່ມີຫຍັງເລີຍເດ້. ນີ້ກໍເປັນເສດຖະກິດຂອງເພິ່ນເດ້. ໄດ້ຂາຍຈັກໂລລະ? ຍັງໄດ້ຂາຍ. ຫາກໍເລີ່ມຕາກນີ້ບໍ່? ຢາງບົງແດງເດ້ເນາະ. ແມ່ນແຫຼະ. ໂອ້ ຄັກໆໆ. ນີ້ກໍເປັນເສດຖະກິດຂອງເຮືອນເພິ່ນ ພໍໄດ້ຊື້ເຂົ້າກິນເນາະ. ເຮົາບໍ່ມີເຂົ້າກໍບໍ່ມີນາຄືໝູ່. ມີນາ ເຮົາມີນາໄຄຢູ່ເນາະ. ມັນກໍໄດ້ແກ້ໄຂໄປໜ້ອຍໜຶ່ງແລ້ວເດ້. ໝົດແລ້ວບໍ່ຢາງບົງນີ້ ຫຼືວ່າຍັງ? ຍັງ. ຍັງ. ໂອ້ ຫຼາຍເດ້ຊະເນາະ. ຫາກໍໄດ້ຕັດປີນີ້ບໍ່? ຕັດປີນີ້ແຫຼະ. ເຮັດຢາງບົງນີ້ກໍໄດ້ທັງຟືນເດ້ ໄດ້ຟືນພ້ອມ. ຄັກໄປແນວໜຶ່ງໄດ໋. ໂລ 6,000 ດົງເນາະ. ຄັນແມ່ນໄດ້ຕັດແຕ່ຫົວປີກໍຄືຊິໄດ້ລາຄາງາມກວ່ານີ້. ສູງສຸດເທົ່າໃດລາຄາຢາງບົງແດງນີ້? ຈັກແລ້ວ. ບໍ່ຮູ້ຄືກັນເນາະ. ລາວຫາກະຕັດຂາຍ 6,000 ດົງ ດຽວນີ້ 7,000. ຂຶ້ນໆລົງໆຢູ່ເນາະ ລາຄາກະຄືກັນກັບອີ່ຫຍັງ ຄືກັນກັບເຂດພຸ້ນແຫຼະ ມັນເຂດພຸ້ນກໍຂຶ້ນໆລົງໆຢູ່. ໃຫ້ລົງຂຶ້ນ ໃຫ້ຂຶ້ນແບບນັ້ນແຫຼະ. ຂອບໃຈຫຼາຍ ຂອບໃຈຫຼາຍ. ມາເລາະທາງນີ້ ກຳລັງເກັບເຂົ້າທາງນີ້ ຕາກເຂົ້າເດ້ ເຂົ້ານາແຊງ. ຊ່ວງນີ້ເຫັນແຕ່ເຂົ້ານາແຊງນະ ໄປເຮືອນຫຼັງໃດກະ. ເກັບເຂົ້າບໍ່? ເຂົ້ານາແຊງບໍ່? ໄດ້ຫຼາຍບໍ່ປີນີ້ແມ່ເຖົ້າ? ພຸ້ນເນາະ ໄດ້ລະເຈັດແປດສອບນະ 20 ສອບ. ໂອ້ ຫຼາຍເດ້ ເຂົ້ານາແຊງເພິ່ນເປັນ. ເພິ່ນໄດ້ຮອດ 20 ສອບພຸ້ນເດ້ທ່ານຜູ້ຊົມເອີຍ. ຕາກແລ້ວໝົດແລ້ວເນາະ ນັ້ນນະ ຕາກແລ້ວໝົດແລ້ວບໍ່? ຍັງ. ຍັງບໍ່? ມີແຕ່ຫາກະຕາກສອງເປົານີ້ບໍ່? ຫາກະຕາກສອງຜືນນີ້. ມາແຕ່ໃສນະ? ມາແຕ່ນາບໍ່? ເສຍຫຍ້າກາເຟ. ແມ່ນແຫຼະເນາະ ເຂດນີ້ເພິ່ນປູກກາເຟພ້ອມ. ເຮືອນຫຼັງນີ້ບໍ່ໄດ້ມີຄົນຢູ່ເດ້ພີ່ນ້ອງ. ສັງເກດຈາກຄັນໄດ ຄັນໄດ ບັນໄດ ເຫັນບໍ່? ຄັນຫ້ອຍໄວ້ແບບນັ້ນ ແປວ່າສະແດງວ່າບໍ່ມີຄົນຢູ່ເຮືອນນີ້. ນີ້ປະໄວ້ແບບນີ້ ເຫັນບໍ່? ບັນໄດອີງໄວ້ໃສ່ເສົາ ຂ້າງເສົາເຮືອນ ສະແດງບອກວ່າບໍ່ມີຄົນຢູ່ເຮືອນນີ້. ເຮືອນເພິ່ນກໍເກົ່າເຕີບແລ້ວເນາະພີ່ນ້ອງ ສັງກະສີຂີ້ໝ້ຽງຈັບຫຼາຍເຕີບແລ້ວ. ຮືອນແມ່ເຖົ້າເພິ່ນເດ້ນະ. ໂອ້ ໂອ້ ພື້ນມີຜັກມີຫຍັງໄດ໋ໜ້າເຮືອນເພິ່ນ. ຫຍັງນີ້ ເຫັດເດ້ພີ່ນ້ອງ ໜ້າຈະເປັນເຫັດເຂົ້າ. ໂອ້ ບັນຊວນ ຍະ ບັນຊວນ. ຕາເຈົ້າ ຕາເຈົ້າ ນ້ອຍ ເຮັດຫຍັງ? ກຳລັງກິນເຂົ້າ. ດົງເມື່ອຍນະ. ດົງ ເຮືອນເພິ່ນ ຍິງເນາະ ຄືຍິງເນາະ. ເຮືອນເພິ່ນ ແມ່ອອດກັນນະຍະ. ອອດອອງກຸອັນນະ. ເຮືອນເພິ່ນຢູ່ຜູ້ດຽວເດ້ພີ່ນ້ອງ. ແລະກ່ອນເຈົ້າແມ່ນລະ? ພຸ້ນເຮືອນລູກຫຼານເພິ່ນ ພຸ້ນຫຼັງຕົວນັ້ນພຸ້ນ. ຂົ້ວຊີ້ນໝູ ແກງອົບຊີ້ນໝູ. ໃນເຮືອນແມ່ເຖົ້າເພິ່ນ ເພິ່ນຢູ່ຜູ້ດຽວ. ພາຕາມເພິ່ນ ເຮືອນລູກຫຼານເພິ່ນ. ນີ້ເຮືອນລູກຫຼານລາວ. ເອົາຂອງກິນມາໃຫ້ລູກ. ນາຍດົງກອນມາຍະ. ນີ້ເຮືອນລູກຊາຍເພິ່ນ. ເຮືອນມຸງດ້ວຍຫຍ້າເດ້ພີ່ນ້ອງເອີຍ. ກະເປັນຊົງເກົ່າຊົງເດີມ ຄືຊິດົນແດ່ລະເນາະ. ງາມໆເດ້ພີ່ນ້ອງ ງາມເດ້. ພໍ່ເຖົ້າເພິ່ນພົນຜ້າ ພົນຜ້າ. ໄປໃສ? ໄປນາ. ໂອ້ ພົນຜ້າໄປນາເດ້. ໃກ້ຊິລົງນາໄປນາແລ້ວ. ຄ່ຳແລ້ວເດ້ພີ່ນ້ອງ ຍັງປະມານ 2 ໂມງເຄິ່ງນີ້ ພໍດີເພິ່ນເຂົ້າໄປນາ. ເຮັດນາ ເຮັດແຕ່ນາບໍ່? ໄຮ່ບໍ່ໄດ້ເຮັດບໍ່? ໄຮ່ກໍເຮັດ ໄຮ່ກໍເຮັດ. ນາບໍ່ກວ້າງ. ນານີ້ເຮົາປູກເຂົ້ານາແຊງເນາະ. ເຮັດທັງນາເຮັດທັງໄຮ່ເດ້ເພິ່ນວ່າ. ພໍດີພົນຜ້າເພິ່ນກະຄັກໆໆ. ເຮືອນຊານບ້ານຊ່ອງນີ້ພີ່ນ້ອງ ມີທັງເຮືອນຫຼັງເກົ່າ ເຮືອນຫຼັງໃໝ່ ມີທັງເຮືອນຫຼັງໃຫຍ່ ເຮືອນຫຼັງນ້ອຍ ປະປົນກັນຕາມກຳລັງແຮງງານທີ່ເຮັດໄດ້. ນີ້ແຫຼະເນາະທ່ານຜູ້ຊົມ ນີ້ກໍເປັນວິຖີຊີວິດ ແລ້ວກໍການເປັນຢູ່ຂອງຊາວບ້ານໃນບ້ານສະແລນທີ່ບ່າວສິດພາມາເບິ່ງ. ບາງບ້ານບາງເຮືອນກໍເຮັດແນວໜຶ່ງ ບາງເຮືອນກໍເຮັດແນວໜຶ່ງ. ຄືຊ່ວງນີ້ເພິ່ນກໍຊິພາກັນເກັບກ່ຽວເຂົ້ານາແຊງ. ໄປເຮືອນຫຼັງໃດກໍຊິເຫັນເພິ່ນຕາກເຂົ້າ ຕາກເຂົ້ານາແຊງ ຫຼືວ່າໄປບາງບ່ອນກໍບາງເຮືອນບາງຫຼັງເພິ່ນກໍອັນນັ້ນ ປູກຢາງບົງ ເພິ່ນເຮັດຢາງບົງເນາະ ເພິ່ນກໍເລີຍຕາກຢາງບົງຂາຍ. ສອບຖາມເພິ່ນຮູ້ມາວ່າ ເພິ່ນວ່າໄດ້ຂາຍກິໂລລະ 6,000 ດົງ 6,000 ດົງກໍຈະລາວໆຢູ່ 5,000 ກີບ ບໍ່ກໍ 4,000 ປາຍນີ້ແຫຼະພີ່ນ້ອງ ລາວໆ 4,090 ກີບນີ້ແຫຼະ 4,900 ບໍ່ 4,950 ກີບ ປະມານນັ້ນ. ຜູ້ທາງຫຼັງພໍ່ເຖົ້າເພິ່ນໄປນາແລ້ວ ຜູ້ເພິ່ນພົນຜ້າ. ນີ້ກະເລາະຊ່ວງໜ້າແລ້ງພີ່ນ້ອງ ຊ່ວງນີ້ເນາະ ເພິ່ນກະຈະເຮັດແນວນີ້ ເຮັດນາແຊງ ເກັບກ່ຽວເຂົ້ານາແຊງ. ບາງຄົນກະເຮັດອັນນັ້ນ ເສຍຫຍ້າ ເສຍຫຍ້າກາເຟ ເພາະວ່າສະແລນນີ້ຫຼັກໆເພິ່ນຈະປູກກາເຟເນາະພີ່ນ້ອງ ເປັນເສດຖະກິດຫຼັກໆຂອງເພິ່ນ. ນີ້ທາງນີ້ພໍ່ເຖົ້າເພິ່ນກະເລີ່ມເກັບເຂົ້າແລ້ວ ເລີ່ມຊິເອົາເຂົ້າໃສ່ກະເປົາແລ້ວ ເພາະວ່າອາກາດມັນຄຶ້ມແລ້ວພີ່ນ້ອງ ຢ້ານຝົນຕົກ. ໄປທາງໃດກໍເຫັນແຕ່ເພິ່ນຕາກເຂົ້າແລ້ວຊ່ວງນີ້. ຕອນນີ້ເຮົາມາອີກພາກທາງໜຶ່ງຂອງບ້ານສະແລນເນາະ. ນ້ອຍກຳລັງດີດລູກບີຢູ່. ທາງພຸ້ນກໍຕາກເຂົ້າພີ່ນ້ອງ ມີທາງໄປໄຮ່ໄປນາເພິ່ນເດ້. ນີ້ ໄປທາງໃດກໍເຫັນແຕ່ເພິ່ນຕາກເຂົ້ານະຊ່ວງນີ້. ໂອ້ ເພິ່ນປັ່ນເອົາໄດ໋ເຂດນີ້ ເພາະວ່າເພິ່ນມີໄຟຟ້າ ເພິ່ນຢູ່ຕິດແຄມທາງຫຼວງ ແລ້ວກະເສັ້ນທາງໄປອີກປະມານ 10 ຫຼື 15 ກິໂລນີ້ກໍຮອດຊາຍແດນຫວຽດນາມແລ້ວເນາະ. ນີ້ເປັນກາເຟ ຕົ້ນກາເຟພີ່ນ້ອງ. ນີ້ເປັນຕົ້ນກາເຟ ເສດຖະກິດຫຼັກໆຂອງບ້ານສະແລນກໍແມ່ນການປູກກາເຟຂາຍເນາະ ເປັນການປູກກາເຟສົ່ງຂາຍໃຫ້ຫວຽດນາມ. ນີ້ກະບ່າວສິດກະພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງຊາວບ້ານສະແລນ ບ້ານສະແລນ ເມືອງເຊໂປນ ແຂວງສະຫວັນນະເຂດ. ຕົ້ນກາເຟພີ່ນ້ອງ ໃຫຍ່ແລ້ວນີ້ ສວນກາເຟ. ນີ້ແຫຼະເສດຖະກິດຫຼັກໆຂອງບ້ານເພິ່ນ ປູກຕົ້ນກາເຟ ປູກໝາກກາເຟ. ສະບາຍດີ ສະບາຍດີ. ເບິ່ງ ມາແຕ່ໃສນີ້? ບໍ່ ມາແຕ່ໃສ? ຢ່າຟ້າວ. ເຂົ້າໃຈບໍ່ຂ້ອຍເວົ້າ? ດັງບໍ່ຄືໄປ? ດັງບໍ່? ຮູ້ຢູ່ເພິ່ນວ່າ. ໃສ່ໝາກໄມ້ເບິ່ງດູ ເບິ່ງແດ່ ເຫັນຖືໝາກໄມ້ນະ. ໂອ້ ໝາກເງາະປ່າພີ່ນ້ອງ. ຊິໄປໃສນີ້? ຊິໄປຕັກນ້ຳບໍ່? ໄປຈູແຕ່ສະລາຍ. ໂອ້ ເພິ່ນຫາກະເມືອແຕ່ໄຮ່ເນາະພີ່ນ້ອງ. ເບິ່ງເຈົ້າຕັ້ງກີ້ກະຍິງມາລະເບີນບໍ່? ລະວິນໄປຕັ້ງລະ ຍັງປືນໄດ໋. ເອົາ ສະເອີນໄມເອີຍ ເອົາມາເອີຍ. ເຈີ ອ້າວ ເຈີແມ່ ບືນນຶມເຫ ແອມບໍ່ ງຽມບໍ່? ຍາອີແປະ ສະເອີນເນາະ. ເພິ່ນອາຍຢູ່ ແຕ່ເພິ່ນຍັງຢາກໃຫ້ບ່າວສິດໝາກໄມ້ ໝາກເງາະປ່າ. ບ່າວສິດກໍວ່າ ບໍ່ເປັນຫຍັງ ຂອບໃຈເພິ່ນແລ້ວວ່າ. ແລ້ວບ່າວສິດຖາມວ່າ ສົ້ມຫຼືຫວານ? ເພິ່ນວ່າ ສົ້ມ. ບ່າວສິດກໍວ່າ ຢ່າແລ້ວ ຄັນສົ້ມຈັ່ງກິນໂລດວ່າ. ເປັນຈັ່ງໃດທ່ານຜູ້ຊົມ? ນີ້ກໍເປັນ EP ທີ່ບ່າວສິດພາພໍ່ແມ່ພີ່ນ້ອງມາເບິ່ງການເປັນຢູ່ຂອງຄົນໃນໝູ່ບ້ານ ຂອງປະຊາຊົນທີ່ຢູ່ບ້ານສະແລນ. ເອົາ ນີ້ກໍເປັນພາບບັນຍາກາດວິຖີຊີວິດການເປັນຢູ່ ການຫາຢູ່ຫາກິນຂອງພວກເພິ່ນ ເສດຖະກິດຄ້າຂາຍເພິ່ນຢູ່ແນວໃດເປັນແນວໃດຂອງຄົນບ້ານສະແລນ. ນີ້ກໍຄືລວມມາໃຫ້ເບິ່ງໃນແບບຫຍໍ້ໆແລ້ວ. ເອົາ ຄລິບ EP ຕໍ່ໄປ ບ່າວສິດຊິໄປບ້ານໃດ ກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມ ກົດໄລກົດແຊ ແລະ ຄອມເມັນເຂົ້າມາຖາມໄຖ່ກັນໄດ້. EP ນີ້ບ່າວສິດຂໍລາໄປກ່ອນ. ສະບາຍດີ.